ສະບາຍດີເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບການປິດເປີດຜ່ານມືຖື ອັນລະບົບມໍເຕີປະຕູຣີໂມດຂອງ BN ເນາະ, ຍີ່ຫໍ້ BN. ຕອນນີ້ເຮົາຈະມາແນະນຳກ່ຽວກັບການປິດເປີດຜ່ານມືຖື ຫຼືວ່າວິທີການຕໍ່ເນາະ. ຕົວນີ້ຈະເປັນຕໍ່ໄຟເນາະ, ຕໍ່ໄຟ 12 ໂວນ. ຕໍ່ໄຟຕົວນີ້ ເຮົາກໍມາຕໍ່ໃສ່ຕົວນີ້ເນາະ, ໃສ່ຕົວນີ້ ໄຟ 12 ໂວນ ແລະ ຕົວນີ້ເປັນສາຍທີ່ວ່າຕໍ່ເຊື່ອມຕໍ່ໃສ່ກັບອັນ ເອົາມໍເຕີເນາະ ທີ່ວ່າມັນແລ່ນຜ່ານ ທີ່ວ່າເຮົາສາມາດໂທໃຫ້ມໍເຕີປິດເປີດຜ່ານມືຖືໄດ້. ຕົວນີ້ເນາະ, ຕົວນີ້ເຮົາຈະມາຕໍ່ຢູ່ນີ້ ຕໍ່ໃສ່ມໍເຕີແມ່ນບ່ອນນີ້ເນາະ. ຫຼັງຈາກທີ່ເຮົາຕໍ່ແລ້ວເນາະ, ຕົວນີ້ເຮົາຈະໃສ່ເບີຢູ່ໃນນີ້ເນາະ, ມັນຈະມີກ້ອງ, ກ້ອງນີ້ຈະເປັນເບີ ນີ້ເນາະ, ນີ້ເນາະ. ຕົວນີ້ຈະເປັນເບີໂທ, ເບີໂທຢູ່ທາງກ້ອງ. ໂອເຄ ໃສ່ຫຼັກ 5 ຫຼືວ່າຫຼັກ 7 ທາງທີ່ດີແມ່ນບ້ານເຮົາໃສ່ຫຼັກ 5 ເນາະ ຈະສະດວກກວ່າ. ບັດນີ້ເຮົາມາທົດລອງກັນເລີຍ, ເຮົາຈະໂທເຂົ້າເນາະ, ຈະໂທເຂົ້າໃຫ້ມໍເຕີປິດເປີດ. ນີ້ເນາະ ເບີ 78246303 ເນາະ. ປຶບ ບຶດໜຶ່ງເນາະ, ບຶດໜຶ່ງ ມັນຈະທຳງານ ຈະເປັນແສງໄຟ ມໍເຕີຈະປິ່ນເນາະ. ອັນນີ້ ຕົວນີ້ໃຊ້ງານງ່າຍເນາະ, ບໍ່ຖ້າໃຊ້ລະບົບອິນເຕີເນັດ ໄວຟາຍ ອີ່ຫຍັງ, ເຮົາມີແຕ່ເຮົາຕໍ່ພ່ວງໃສ່ແລ້ວເຮັດບລັອກຕິດໃສ່ກັບມໍເຕີແລ້ວກໍໂອເຄເນາະ. ອັນນີ້ເຮົາຈະໂທໃຫ້ມໍເຕີຢຸດເນາະ. ມໍເຕີຢຸດ ມັນຈະແລ່ນ ແລ່ນ ແລ່ນສຸດຂີດ ໄຟຈະກະພິບເນາະ. ອັນນີ້ເນາະ ຈະແລ່ນໄປ. ຢຸດ. ຄວາມໝາຍວ່າເຮົາໂທຄັ້ງທີໜຶ່ງແມ່ນມໍເຕີຈະໄປເນາະ, ຈະໂທຄັ້ງທີສອງມໍເຕີຈະຢຸດ, ແລ້ວເຮົາຈະໂທຄັ້ງທີສາມແລ້ວມັນຈະປິ່ນໄປອີກເນາະ. ສ່ຳນີ້ກໍຖືວ່າໂອເຄເນາະ.